ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີປາຖະກະຖາວັນເກີດປະທານສຸພານຸວົງ, ວັນເຊັນສັນຍາມິດຕະພາບ, ຮ່ວມມື ແລະ ສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ. ໃນຕອນເຊົ້າຂອງວັນທີ 14 ກໍລະກົດ 2026 ນີ້, ຢູ່ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນເກີດປະທານສຸພານຸວົງຄົບຮອບ 117 ປີ, ວັນເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ, ໂດຍການເປັນປະທານຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ. ເຂົ້າຮ່ວມຮັບຟັງມີບັນດາກຳມະການພັກແຂວງ, ຫົວໜ້າພະແນກ, ອົງການທຽບເທົ່າ ແລະ ພະນັກງານຫຼັກແຫຼ່ງອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ, ທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ເລົ່າຄືນວັນເກີດປະທານສຸພານຸວົງຄົບຮອບ 117 ປີ, 13 ກໍລະກົດ 1909 ຫາ 13 ກໍລະກົດ 2026 ຜູ້ຈົງຮັກພັກດີຕໍ່ອຸດົມການປະຕິວັດ ແລະ ມີຜົນງານທີ່ດີເດັ່ນ, ເປັນວີລະບຸລຸດຂອງຊາດເຮົາ, ໄດ້ນຳພາປະຊາຊົນຕໍ່ສູ້ກູ້ຊາດຈົນໄດ້ຮັບໄຊຊະນະ, ນຳເອກະລາດມາໃຫ້ປະຊາຊົນ, ນຳພາຜ່ານຜ່າອຸປະສັກຕ່າງໆ ໃນໄລຍະຂ້າມຜ່ານ, ດຳເນີນພາລະກິດປ່ຽນແປງໃໝ່ໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງເທື່ອລະກ້າວ, ສຸມສະຕິປັນຍາ ແລະ ເຫື່ອແຮງຂອງຕົນເພື່ອຊີ້ນຳນຳພາຂະບວນການປະຕິວັດ, ຍາດເອົາໄຊຊະນະອັນຍິ່ງໃຫຍ່ມາໃຫ້ແກ່ປະເທດຊາດ, ຍາມໃດກໍຕໍ່ສູ້ເພື່ອອຸດົມການຄະຕິປະຕິວັດສູງສົ່ງ ເພື່ອຄວາມເປັນເອກະລາດ ແລະ ວັດທະນາຖາວອນຂອງປະເທດຊາດ. ຕະຫຼອດຊີວິດຂອງປະທານສຸພານຸວົງ ບໍ່ວ່າຈະຢູ່ຕຳແໜ່ງໃດ, ຄວາມຮັບຜິດຊອບອັນໃດ, ເພິ່ນກໍໄດ້ອຸທິດໝົດຈິດໝົດໃຈ, ໝົດຄວາມສາມາດ ແລະ ຫົວຄິດປະດິດສ້າງໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ເພື່ອເອກະລາດອະທິປະໄຕຂອງຊາດ. ທ່ານໄດ້ກາຍເປັນສິ່ງກະຕຸກຊຸກຍູ້, ປຸກລະດົມ, ດຶງດູດປະຊາຊົນເຜົ່າຕ່າງໆ, ຊັ້ນຄົນຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ, ປະກອບສ່ວນກອງກຳລັງສາມັກຄີເປັນຈິດໜຶ່ງໃຈດຽວ ໃນແນວໂຮມເອກະພາບແຫ່ງຊາດ, ຊຶ່ງອັນນັ້ນໄດ້ກາຍເປັນອັນໜຶ່ງໃນປັດໄຈສຳຄັນທີ່ຮັບປະກັນໄຊຊະນະຂອງການປະຕິວັດປະເທດເຮົາ. ໂອກາດດຽວກັນນີ້, ວັນເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ, 18 ກໍລະກົດ 1977 ຫາ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ, 5 ກັນຍາ 1962 ຫາ 5 ກັນຍາ 2026 ສາຍພົວພັນມິດຕະພາບລະຫວ່າງປະຊາຊົນທັງສອງຊາດ ທີ່ມີມູນເຊື້ອຊ່ວຍເຫຼືອເຊິ່ງກັນແລະກັນ ໃນການສ້າງຕັ້ງ ແລະ ປົກປັກຮັກສາປະເທດຊາດ, ເພີ່ມທະວີຄວາມແໜ້ນແຟ້ນ, ການເຕີບໃຫຍ່, ກາຍເປັນຄວາມສາມັກຄີແບບພິເສດລະຫວ່າງສອງຊາດ ແລະ ປະຊາຊົນສອງປະເທດໃຫ້ໝັ້ນຄົງຖະໜົງແກ່ນຕໍ່ໄປ. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ພິທີຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ຂອງໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍວັນທີ 13 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຂອງພະແນກສາທາລະນະສຸກແຂວງຜົ້ງສາລີ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຜົ້ງສາລີ, ມີສະຫາຍ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ. ເຂົ້າຮ່ວມມີຄະນະພັກ, ແຂກເຊີນຈາກໜ່ວຍພັກອ້ອມຂ້າງ, ມີຄະນະຈັດຕັ້ງແຂວງ, ກວດກາແຂວງ, ຄະນະໂຄສະນາອົບຮົມແຂວງ, ຕະຫຼອດຮອດບັນດາສະຫາຍສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ດຣ ບຸນສາລີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຜ່ານບົດສະຫຼຸບໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປີ 2026 ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້, ທິດທາງຈຸດສຸມທີ່ຈະສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ. ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ປະກອບມີເລຂາ, ຮອງເລຂາຄະນະໜ່ວຍພັກທັງໝົດສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 38 ສະຫາຍ, ຍິງ 20 ສະຫາຍ, ສຳຮອງສີ່ສະຫາຍ, ຍິງສາມສະຫາຍ. ໃນຕະຫຼອດໄລຍະຜ່ານມາ, ຄະນະໜ່ວຍພັກໄດ້ນຳພາສະມາຊິກພັກ, ພະນັກງານລັດຖະກອນ ປະຕິບັດໜ້າທີ່ການເມືອງຂອງໜ່ວຍພັກຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ໃນການຄຸ້ມຄອງບໍລິຫານວຽກງານຮອບດ້ານຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ນຳພາຊີ້ນຳແຕ່ລະຂະແໜງ, ອົງການຈັດຕັ້ງມະຫາຊົນທີ່ຂຶ້ນກັບການນຳພາຊີ້ນຳຂອງໜ່ວຍພັກ ປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ ເພື່ອເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງພັກລັດ ກໍຄືຄະນະປະຈຳພັກແຂວງ ແລະ ລັດຖະມົນຕີກະຊວງມອບໝາຍ ເພື່ອສ້າງໜ່ວຍພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ. ເຊິ່ງໃນປີ 2025 ໄດ້ແກ້ໄຂນະໂຍບາຍທັງໝົດ 208 ທ່ານ ເປັນເງິນ 2 ຕື້ກວ່າກີບ. ນອກຈາກນີ້ຍັງໄດ້ຄົ້ນຄວ້າ ແລະ ນຳສະເໜີກະຊວງຄົ້ນຄວ້າແກ້ໄຂຕື່ມຫົວເງິນເກີນແຜນຂອງສູນກາງ. ຈາກນັ້ນ, ຕາງໜ້າຄະນະຈັດຕັ້ງຂຶ້ນຜ່ານມະຕິຕົກລົງສະບັບເລກທີ 258/ກພຄ ລົງວັນທີ 26 ພຶດສະພາ ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ. ຂຶ້ນມອບໃບຢັ້ງຢືນດັ່ງກ່າວໂດຍ ສະຫາຍ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ແລະ ກ່າວຮັບໂດຍ ສະຫາຍ ບຸນສາລີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ພ້ອມດ້ວຍເລຂາຄະນະໜ່ວຍພັກ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຜົ້ງສາລີ ໄດ້ມີຄຳເຫັນເພື່ອຊີ້ທິດທາງໃນຕໍ່ໜ້າ ແລະ ເປັນເນັ້ນໜັກບາງບັນຫາຕໍ່ໜ່ວຍພັກ ໃຫ້ສືບຕໍ່ເອົາໃຈໃສ່ກຳແໜ້ນລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 12 ຂອງພັກ, ຂອງອົງຄະນະພັກແຂວງ, ຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ທົ່ວເຖິງ, ສືບຕໍ່ກໍ່ສ້າງທັດສະນະຫຼັກໝັ້ນທາງທາດແທ້ຂອງພັກ, ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ທີ່ຈະເກີດຂຶ້ນພາຍໃນໜ່ວຍພັກ, ເຕົ້າໂຮມຄວາມສາມັກຄີ, ຊອກຮູ້ຮ່ຳຮຽນ, ຜັນຂະຫຍາຍແນວທາງນະໂຍບາຍ ເປັນແຜນງານ, ໂຄງການ, ແຜນການໃນແຕ່ລະໄລຍະ ເພື່ອຈັດຕັ້ງປະຕິບັດໃຫ້ສຳເລັດ ແລະ ຮັກສາມູນເຊື້ອໜ່ວຍພັກປອດໃສເຂັ້ມແຂງໜັກແໜ້ນຕະຫຼອດໄປ. ກອງບັນຊາການທະຫານແຂວງຜົ້ງສາລີ ລົງເຄື່ອນໄຫວເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ ແລະ ເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ໃຫ້ແກ່ພະນັກງານນັກຮົບຢູ່ກອງບັນຊາການທະຫານເມືອງສຳພັນ. ໃນຕອນເຊົ້າຂອງວັນທີ 10 ກໍລະກົດ 2026 ນີ້, ກອງບັນຊາການທະຫານແຂວງຜົ້ງສາລີ ໄດ້ລົງເຄື່ອນໄຫວເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ ແລະ ເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ໃຫ້ແກ່ພະນັກງານນັກຮົບຢູ່ກອງບັນຊາການທະຫານເມືອງສຳພັນ, ເຊິ່ງນຳໂດຍທ່ານພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ ຫົວໜ້າການທະຫານ ກອງບັນຊາການທະຫານແຂວງຜົ້ງສາລີ, ເຂົ້າຮ່ວມຂອງທ່ານພັນຕີ ສົມເພັດ ຄຸນປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງສຳພັນ, ຕະຫຼອດຮອດຄະນະພັກ, ຄະນະບັນຊາ, ມີພະນັກງານທີມງານກອງບັນຊາການທະຫານແຂວງ, ນາຍ ແລະ ພົນທະຫານພາຍໃນກົມກອງເຂົ້າຮ່ວມ. ທ່ານພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງ ໄດ້ເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ, ໂດຍຈຸດປະສົງຂອງການເຜີຍແຜ່ກົດລະບຽບຄັ້ງນີ້ ເພື່ອເຮັດໃຫ້ນາຍ ແລະ ພົນທະຫານໄດ້ເຊື່ອມຊຶມກຳແໜ້ນຕໍ່ບັນດາຂໍ້ກຳນົດ, ກົດລະບຽບຂອງກອງທັບປະຊາຊົນລາວ ເພື່ອພ້ອມກັນຕັ້ງໜ້າປັບປຸງແກ້ໄຂ ແລະ ປະຕິບັດໃຫ້ຖືກຕ້ອງຕາມລະບຽບຂອງກອງທັບປະຊາຊົນລາວຢ່າງເຂັ້ມງວດ. ໃນນັ້ນປະກອບມີ 16 ພາກ, 299 ມາດຕາ, ການຈັດຕັ້ງເຄື່ອນໄຫວປະຕິບັດໜ້າທີ່, ປັບປຸງກໍ່ສ້າງກຳລັງຢ່າງເປັນເອກະພາບ, ກາຍເປັນກຳລັງແຮງສັງລວມໃຫ້ກອງທັບສາມາດເຮັດສຳເລັດໜ້າທີ່ທີ່ໄດ້ຮັບການມອບໝາຍ, ທັງເປັນເຂັມທິດການປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ໜັກແໜ້ນເຂັ້ມແຂງ, ເປັນກອງທັບປະຕິວັດທີ່ມີແບບແຜນທັນສະໄໝ, ຮັບປະກັນໃຫ້ປະເທດຊາດມີຄວາມສະຫງົບ ແລະ ມີບາດກ້າວເຕີບໃຫຍ່ຢ່າງໜັກແໜ້ນ. ນອກຈາກນີ້ຍັງໄດ້ຜ່ານມະຕິຕົກລົງຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 21/ຄບສພ ລົງວັນທີ 23 ກຸມພາ 2026 ວ່າດ້ວຍການປະກາດໃຊ້ກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໂດຍອີງໃສ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ທີ່ຖືກຮັບຮອງເອົາໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃນວັນທີ 6 ຫາ 8 ມັງກອນ 2026 ເຊິ່ງກົດລະບຽບດັ່ງກ່າວປະກອບມີ 15 ໝວດ, 64 ມາດຕາ ທີ່ໄດ້ກຳນົດເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນອົງການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍ ຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການສາມທິດນຳ, ນຳພາທົ່ວປວງຊົນລາວທັງຊາດ ປະຕິບັດໜ້າທີ່ປົກປັກຮັກສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ສ້າງການຫັນປ່ຽນໃໝ່ທີ່ແຂງແຮງເລິກເຊິ່ງ ແລະ ຮອບດ້ານ ໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ພ້ອມນີ້ຍັງໄດ້ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງແຂວງຜົ້ງສາລີ, ເຊື່ອມຊຶມເອກະສານບົດຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງກະຊວງປ້ອງກັນປະເທດຕື່ມອີກ. ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ສັນຕິບານ ພ້ອມດ້ວຍຄະນະລົງເຄື່ອນໄຫວຢ້ຽມຢາມເຮັດວຽກ ແລະ ພົບປະໂອ້ລົມນາຍ ແລະ ພົນຕຳຫຼວດກອງບັນຊາການ ປກສ ແຂວງຜົ້ງສາລີ. ຕອນເຊົ້າວັນທີ 9 ກໍລະກົດ 2026 ນີ້, ທ່ານພົນຕີ ແອນ ອຸ່ນອະນົງນຸດ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ສັນຕິບານ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຢ້ຽມຢາມເຮັດວຽກ ແລະ ໂອ້ລົມຕໍ່ນາຍ ແລະ ພົນຕຳຫຼວດກອງບັນຊາການ ປກສ ແຂວງຜົ້ງສາລີ ໂດຍການຕ້ອນຮັບອັນອົບອຸ່ນຂອງທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ມີຄະນະພັກ, ຄະນະບັນຊາ, ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຫົວໜ້າຫ້ອງ, ຫົວໜ້າຫ້ອງໃນເຈັດຫ້ອງໜຶ່ງກອງ, ຄ້າຍຄຸມຂັງພາກເໜືອ, ຄະນະພັກ, ຄະນະບັນຊາ ປກສ ເມືອງບຸນເໜືອ ຕະຫຼອດຮອດນາຍ ແລະ ພົນຕຳຫຼວດອົມຂ້າງກອງບັນຊາການ ປກສ ແຂວງເຂົ້າຮ່ວມ. ທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ ໄດ້ລາຍງານສະພາບປາກົດການຫຍໍ້ທໍ້ໂດຍຫຍໍ້ ໃຫ້ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມຄະນະຮັບຊາບ. ໃນຕະຫຼອດໄລຍະ 6 ເດືອນຜ່ານມາ, ຄະນະພັກ, ຄະນະບັນຊາທຸກຂັ້ນໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດເປັນຕົວກົກ, ເຮັດໃຫ້ແຕ່ລະສະຫາຍມີຄຸນທາດການເມືອງທີ່ໜັກແໜ້ນ, ມີສະຕິຕໍ່ການຈັດຕັ້ງດ້ວຍຄວາມຮັບຜິດຊອບສູງ, ເຄື່ອນໄຫວວຽກງານວິຊາສະເພາະ, ຫັນລົງກໍ່ສ້າງຮາກຖານການເມືອງຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ໃນຖັນແຖວກຳລັງ ໄປພ້ອມກັບການປັບປຸງໂຄງສ້າງກົມກອງໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ, ສະແດງອອກກອງບັນຊາການ ປກສ ແຂວງ ສົມທົບກັບ ປກສ ເມືອງຜົ້ງສາລີ, ມ້າງກຸ່ມເຄື່ອນໄຫວສໍ້ໂກງທາງໂທລະຄົມ ສະແກມເມີ ຢູ່ສອງຈຸດຂອງເມືອງຜົ້ງສາລີ, ສາມາດກັກຜູ້ຖືກຫາໄດ້ 29 ຄົນ, ຍິງ 9 ຄົນ, ຍຶດຂອງກາງ ຄອມພິວເຕີຕັ້ງໂຕະໄດ້ 27 ຊຸດ, ໂນ້ດບຸກສອງໜ່ວຍ, ໂທລະສັບມືຖື 47 ໜ່ວຍ ແລະ ປຶ້ມຕຳລາ 22 ຫົວ, ກວດກາພົບເຫັນການນຳເຂົ້າພາຫະນະບໍ່ຖືກຕ້ອງມີ 110 ຄັນ, ເຄື່ອນຍ້າຍສິນຄ້າເຖື່ອນຫ້າຄັນ, ພົບເຫັນການລັກລອບປູກຝິ່ນມີ 22 ກຸ່ມ, 55 ບ້ານ, 357 ຄອບຄົວ, 454 ຕອນ ໃນເນື້ອທີ່ 97.1 ເຮັກຕາ. ໃນນີ້ລົງທຳລາຍສຳເລັດ 97.1 ເຮັກຕາ, ສືບຕໍ່ທຳລາຍ 18 ເຮັກຕາ. ພິເສດກອງບັນຊາການ ປກສ ແຂວງຜົ້ງສາລີ ໄດ້ສົມທົບກັບກອງບັນຊາການຕຳຫຼວດແຂວງດິນບຽນແຫ່ງ ສສ ຫວຽດນາມ ເຄື່ອນໄຫວຕ້ານ ແລະ ສະກັດກັ້ນບັນດາກຸ່ມແກ້ງເຄືອຂ່າຍຢາເສບຕິດຢູ່ພາຍໃນ ແລະ ລຽບຕາມຊາຍແດນລາວ-ຫວຽດນາມ ແລະ ຊາຍແດນສອງແຂວງອຸດົມໄຊ ແລະ ຫຼວງພະບາງ, ສາມາດມ້າງໄດ້ 32 ເລື່ອງ, ມີ 37 ຄົນ, ຍິງສອງຄົນ, ຄົນຕ່າງປະເທດສອງຄົນ, ຍຶດຂອງກາງປະເພດຢາບ້າ 9,444 ເມັດ, ຢາຝິ່ນ 10,500 ກຣາມ, ເຮໂຣອິນໜຶ່ງແທ່ງ, ລົດຈັກ 18 ຄັນ, ລົດໃຫຍ່ສາມຄັນ, ປືນສັ້ນສອງກະບອກ, ລູກປືນແປດລູກ, ປືນດັດແປງຫ້າກະບອກ, ລູກປືນ 204 ລູກ, ໃບກະທ່ອມ 20 ກິໂລ, ນ້ຳຢາປະສົມ 400 ກ່ອງ, ດິນລະເບີດໜຶ່ງກ້ອນ, ແກັບໜຶ່ງອັນ. ໃນໂອກາດດັ່ງກ່າວ, ທ່ານພົນຕີ ແອນ ອຸ່ນທະນົງນຸດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ສັນຕິບານ ໄດ້ສະແດງຄວາມຍິນຍອມຊົມເຊີຍຕໍ່ກັບຜົນງານ ແລະ ໄຊຊະນະທີ່ຄະນະພັກ, ຄະນະບັນຊາກອງບັນຊາການ ປກສ ແຂວງ ແລະ ແຕ່ລະພາກສ່ວນຍາດມາໄດ້ໃນຕະຫຼອດໄລຍະ 6 ເດືອນຜ່ານມາ. ພ້ອມທັງຊີ້ນຳໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດ, ນຳພາໃຫ້ພະນັກງານຫຼັກແຫຼ່ງ, ນາຍ ແລະ ພົນຕຳຫຼວດໃຫ້ເປັນປົກກະຕິຕໍ່ເນື່ອງ, ກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ກໍຄືກຳລັງປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ປັບປຸງແບບແຜນວິທີເຮັດວຽກໃຫ້ທັນສະໄໝ, ມີຄວາມເປັນເອກະພາບພາຍໃນໝູ່ຄະນະ, ເອົາໃຈໃສ່ປັບປຸງກໍ່ສ້າງກຳລັງເຮັດວຽກງານຈັດຕັ້ງທຸກຂັ້ນ ໃຫ້ເທັດເໝາະກັບຄວາມຮຽກຮ້ອງຕ້ອງການໃນໜ້າທີ່ການເມືອງ, ປະຕິບັດຫຼັກການລວມສູນປະຊາທິປະໄຕ, ມີຄວາມສາມັກຄີພາຍໃນ, ກຳໃຫ້ໄດ້ສະພາບປາກົດການຫຍໍ້ທໍ້ພາຍໃນກຳລັງ, ພ້ອມທັງກຳແໜ້ນສະພາບການຂອງສັດຕູ ແລະ ກຸ່ມຄົນບໍ່ດີ, ສືບຕໍ່ແກ້ໄຂໜໍ່ແໜງກໍ່ຄວາມບໍ່ສະຫງົບທາງດ້ານການເມືອງ ແລະ ປາກົດການຫຍໍ້ທໍ້ໃນສັງຄົມໃຫ້ນັບມື້ຫຼຸດນ້ອຍຖອຍລົງ. ຫັນພະນັກງານລົງກໍ່ສ້າງຮາກຖານຢູ່ບັນດາຈຸດສຸມ ເຂດຫຼໍ່ແຫຼມ, ພ້ອມທັງປຸກລະດົມປະຊາຊົນໃຫ້ມີຄວາມຮັບຜິດຊອບເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດ, ມີຄວາມຫ້າວຫັນປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັກສາສະຖຽນລະພາບທາງດ້ານການເມືອງ, ມີສະຕິລະວັງຕົວ, ກຽມພ້ອມເຮັດສຳເລັດໜ້າທີ່ທີ່ຂັ້ນເທິງໄດ້ຮັບການມອບໝາຍ. ໂຮງໝໍທະຫານແຂວງຜົ້ງສາລີເຜີຍແຜ່ເຊື່ອມຊຶມກົດລະບຽບຂອງກອງທັບປະຊາຊົນລາວ. ໃນວັນທີ 9 ກໍລະກົດ 2026 ນີ້ ຢູ່ທີ່ສະໂມສອນໂຮງໝໍທະຫານແຂວງຜົ້ງສາລີ ໄດ້ຮັບຟັງການເຜີຍແຜ່ເຊື່ອມຊຶມກົດລະບຽບຂອງກອງທັບປະຊາຊົນລາວ ໂດຍການເປັນປະທານຂອງສະຫາຍພັນເອກ ຄຳແພງ ອຸ່ນສະຫວັນ ຄະນະພັກກອງບັນຊາການທະຫານແຂວງຜົ້ງສາລີ, ຫົວໜ້າຫ້ອງເສນາທິການ, ມີຄະນະພັກຄະນະບັນຊາ, ມີພະນັກງານທີມງານກອງບັນຊາການທະຫານແຂວງ, ນາຍ ແລະ ພົນທະຫານເຂົ້າຮ່ວມຈຳນວນ 83 ສະຫາຍ, ຍິງ 37 ສະຫາຍ. ສະຫາຍພັນຕີ ສີສົມໝາຍ ກອງວິໄຊ ຫົວໜ້າພະແນກອົບຮົມຫ້ອງເສນາທິການກອງບັນຊາການທະຫານແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ສະບັບເລກທີ 1508/ກສນ ລົງວັນທີ 20 ພຶດສະພາ 2026 ວ່າດ້ວຍການຈັດຕັ້ງຜັນຂະຫຍາຍກົດລະບຽບຂອງກອງທັບປະຊາຊົນລາວ. ຈາກນັ້ນປະທານໄດ້ຜ່ານບັນດາເນື້ອໃນເອກະສານຕ່າງໆ ລວມມີ 16 ພາກ, ມີ 299 ມາດຕາ. ກອງທັບປະຊາຊົນລາວ ແມ່ນກຳລັງປະກອບອາວຸດປະຕິວັດຂອງປະຊາຊົນລາວບັນດາເຜົ່າ, ໂດຍແມ່ນພັກປະຊາຊົນລາວເປັນຜູ້ຈັດຕັ້ງນຳພາສຶກສາອົບຮົມ ແລະ ຝຶກຝົນຫຼໍ່ຫຼອມພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ໄດ້ຮັບການອຸ້ມຊູລ້ຽງດູເບິ່ງແຍງຂອງປະຊາຊົນບັນດາເຜົ່າ, ສືບທອດມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງຊາດ, ແມ່ນພາຫະນະອັນແຫຼມຄົມຂອງພັກ, ຂອງຊົນຊັ້ນກຳມະກອນລາວໃນການຕໍ່ສູ້ປະຕິວັດ. ທັງນີ້ກໍເພື່ອເຮັດໃຫ້ນາຍ ແລະ ພົນທະຫານເຂົ້າໃຈກ່ຽວກັບສິດ ແລະ ໜ້າທີ່ຂອງແຕ່ລະສະຫາຍ ແລະ ມີຄວາມແທດເໝາະກັບສະພາບຕົວຈິງໃນຖັນແຖວກອງທັບ. ຈຸດປະສົງເພື່ອເປັນການປັບປຸງກົດລະບຽບຂອງນາຍ ແລະ ພົນທະຫານຢູ່ບັນດາອົງການກົມກອງ ໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ມີວິໄນທີ່ເຂັ້ມງວດ, ເປັນການກະຕຸກຊຸກຍູ້ໃຫ້ບັນດາອົງການກົມກອງ ມີສະຕິຕໍ່ການຈັດຕັ້ງປະຕິບັດບັນດາຂໍ້ກຳນົດກົດລະບຽບຂອງກອງທັບຢ່າງຕໍ່ເນື່ອງ, ລຽນຕິດ ແລະ ເປັນປົກກະຕິ, ສ້າງກົມກອງໃຫ້ມີຄວາມເຂັ້ມແຂງ, ມີລະບຽບແບບແຜນ ແລະ ທັນສະໄໝ, ເພື່ອຈັດຕັ້ງປັບປຸງບຳລະບຽບແບບແຜນໃຫ້ເຂົ້າສູ່ລະບົບ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເຄື່ອນໄຫວຕິດພັນກັບການກໍ່ສ້າງກົມກອງປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນໃຫ້ທຸກໆວຽກງານທີ່ອາດຈະເກີດຂຶ້ນໃຫ້ທັນກັບເວລາ. ໃນໂອກາດທີ່ມີຄວາມໝາຍສຳຄັນ, ປະທານກອງປະຊຸມໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາ, ພະນັກງານນັກຮົບ ເອົາໃຈໃສ່ຄົ້ນຄວ້າເຊື່ອມຊຶມກຳແໜ້ນບັນດາເນື້ອໃນກົດລະບຽບຂອງກອງທັບໃຫ້ເລິກເຊິ່ງ, ຍົກສູງສະຕິໃນການປະຕິບັດລະບຽບວິໄນ ເປັນແບບຢ່າງໃນການຈັດຕັ້ງປະຕິບັດກົດໝາຍຂອງລັດ ແລະ ກຳນົດກົດລະບຽບຂອງກອງທັບ, ພ້ອມການຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ເຂັ້ມງວດ. ພິທີເປີດບັ້ນແຂ່ງຂັນຮົບຮັກສາຂອງສະຫະພັນນັກຮົບເກົ່າເມືອງບຸນເໜືອ ແຂວງຜົ້ງສາລີ. ຕອນເຊົ້າວັນທີ 10 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 3 ຂອງອົງການປົກຄອງແຂວງ, ສະຫະພັນນັກຮົບເກົ່າເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດພິທີເປີດບັ້ນແຂ່ງຂັນຮົບຮັກສາປະຈຳປີ 2026 ຂຶ້ນຢ່າງເປັນທາງການ, ໂດຍໃຫ້ກຽດເຂົ້າຮ່ວມມີສະຫາຍພັນເອກ ຄຳດາ ໂສລະພົມ ຄະນະບໍລິຫານງານສູນກາງສະຫະພັນນັກຮົບເກົ່າແຫ່ງຊາດ, ປະທານສະຫະພັນນັກຮົບເກົ່າແຂວງຜົ້ງສາລີ, ມີສະຫາຍ ບຸນລຳ ທຳມະໄຈ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນເມືອງ, ມີສະຫາຍພັນໂທ ບົດຕິງ ໄຊຍະລັດ ຄະນະບໍລິຫານງານສະຫະພັນນັກຮົບເກົ່າແຂວງ, ປະທານສະຫະພັນນັກຮົບເກົ່າເມືອງ, ມີສະຫາຍຄະນະບໍລິຫານງານສະຫະພັນນັກຮົບເກົ່າແຕ່ລະໜ່ວຍ, ຕະຫຼອດຮອດອົງການພາຄີເຂົ້າຮ່ວມ. ໃນພິທີຜ່ານຂໍ້ຕົກລົງຂອງປະທານນັກຮົບເກົ່າເມືອງ ວ່າດ້ວຍການອະນຸມັດເປີດບັ້ນແຂ່ງຂັນເນື້ອໃນຮົບຮັກສາຂອງສະຫະພັນນັກຮົບເກົ່າຢ່າງເປັນຂະບວນຟົດຟື້ນ. ຈາກນັ້ນ ສະຫາຍພັນໂທ ບົດຕິງ ໄຊຍະລັດ ຄະນະບໍລິຫານງານສະຫະພັນນັກຮົບເກົ່າແຂວງ, ປະທານສະຫະພັນນັກຮົບເກົ່າເມືອງບຸນເໜືອ ໄດ້ຂຶ້ນກ່າວເປີດພິທີຢ່າງເປັນທາງການ. ພ້ອມທັງຂຶ້ນຜ່ານບົດສະຫຼຸບລາຍງານການຈັດຕັ້ງປະຕິບັດວຽກງານເນື້ອໃນຂໍ້ແຂ່ງຂັນ 3D ຮົບຮັກສາໃນປີ 2025 ທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນບັນດາຜົນງານດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຈະຕ້ອງສືບຕໍ່ແກ້ໄຂ. ຈາກນັ້ນ ສະຫາຍພັນຕີ ອຸ່ນເຕົ້າ ໄດ້ຂຶ້ນຜ່ານແຜນການເຄື່ອນໄຫວເປີດບັ້ນແຂ່ງຂັນປະຈຳປີ 2026 ແລະ ເນື້ອໃນຂໍ້ແຂ່ງຂັນຮົບຮັກສາ ເພື່ອເປັນທິດທາງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ໂອກາດທີ່ມີຄວາມໝາຍສຳຄັນນັ້ນ, ຄະນະໜ່ວຍພັກສະຫະພັນນັກຮົບເກົ່າແຕ່ລະໜ່ວຍກໍໄດ້ຂຶ້ນຮັບເອົາເນື້ອໃນຈັບມືແຂ່ງຂັນຮົບຮັກສາ ເພື່ອນຳເອົາເນື້ອໃນດັ່ງກ່າວໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດພາຍໃນໜ່ວຍພັກຂອງຕົນໃຫ້ປາກົດຜົນເປັນຈິງ. ຕອນທ້າຍຂອງພິທີ, ສະຫາຍ ບຸນລຳ ທຳມະໄຈ ປະທານແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ໄດ້ມີຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ເນັ້ນໜັກໃຫ້ຄະນະສະຫະພັນນັກເກົ່າທຸກຂັ້ນ ຕະຫຼອດຮອດສະມາຊິກນັກຮົບເກົ່າທຸກສະຫາຍ ຈົ່ງເພີ່ມທະວີຄວາມສາມັກຄີ, ເຊີດຊູມູນເຊື້ອອັນດີງາມຂອງຊາດ, ຂອງກອງທັບ ແລະ ຕັ້ງໜ້າເຂົ້າຮ່ວມຂະບວນການແຂ່ງຂັນຮົບຮັກສາຢ່າງເປັນຂະບວນກວ້າງຂວາງ, ຫັນເຂົ້າສູ່ຊີວິດຕົວຈິງ ເພື່ອຮັກສາໄດ້ບົດບາດ ແລະ ຄຸນງາມຄວາມດີ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ພາຍໃນເມືອງບຸນເໜືອ ໃຫ້ມີຄວາມໜັກແໜ້ນ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ກອງຮ້ອຍ 409 ເປີດຊຸດອົບຮົມຫັດແອບການທະຫານການເມືອງ, ພະລາທິການ, ເຕັກນິກ ແລະ ວິຊາສະເພາະ ສືບຂ່າວປະຈຳໄຕມາສ 2 ປີ 2026. ວັນທີ 8 ກໍລະກົດ 2026 ນີ້ ຢູ່ທີ່ສະໂມສອນກອງຮ້ອຍ 409 ໄດ້ເປີດຊຸດອົບຮົມຫັດແອບການທະຫານການເມືອງ, ພະລາທິການ, ເຕັກນິກ ແລະ ວິຊາສະເພາະ ສືບຂ່າວປະຈຳໄຕມາສ 2 ປີ 2026 ໂດຍການເປັນປະທານຂອງສະຫາຍພັນໂທ ຈໍແກ້ວ ສິນຍະວົງ ຮອງຫົວໜ້າພະແນກສືບຂ່າວ, ຮອງເສນາທິການກອງບັນຊາການທະຫານແຂວງຜົ້ງສາລີ, ມີຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານເຂົ້າຮ່ວມ. ໃນພິທີ ສະຫາຍພັນໂທ ຄຳອຸດ ພົງປະສິດ ຫົວໜ້າການທະຫານກອງຮ້ອຍ 409 ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 359/ກບສຄ ລົງວັນທີ 1 ກໍລະກົດ 2026 ວ່າດ້ວຍການອະນຸມັດໃຫ້ກອງຮ້ອຍ 409 ເປີດຊຸດອົບຮົມຫັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກ ປະຈຳໄຕມາສ 2 ປີ 2026. ຈາກນັ້ນ ສະຫາຍຮ້ອຍເອກ ຄຳພອນ ແກ້ວມະນີວັນ ຮອງຫົວໜ້າການທະຫານກອງຮ້ອຍ 409 ໄດ້ຂຶ້ນຜ່ານແຜນການອົບຮົມຫັດແອບ ເຊິ່ງປະກອບມີເນື້ອໃນຄື ວຽກງານການເມືອງກຳນົດເວລາອົບຮົມຫັດແອບ 6 ວັນ, ວຽກງານເສນາທິການ 20 ວັນ, ວຽກງານວິຊາລວມ 20 ວັນ, ວຽກງານສິລະປະຍຸດ 16 ວັນ, ວຽກງານຍຸດທະວິທີ 18 ວັນ, ວຽກງານພະລາທິການ 8 ວັນ, ກຳນົດເວລາອົບຮົມຫັດແອບທັງໝົດ 180 ວັນຈຶ່ງຈະສຳເລັດ. ຈຸດປະສົງໃນການອົບຮົມຫັດແອບໃນຄັ້ງນີ້ ເພື່ອຍົກສູງຄວາມຮູ້ຄວາມສາມາດດ້ານສິລະປະຍຸດຍຸດທະວິທີ, ວຽກງານສືບຂ່າວໃຫ້ມີຄວາມຊຳນິຊຳນານ, ເຮັດໃຫ້ກົມກອງມີລະບຽບແບບແຜນຢ່າງເຂັ້ມງວດ, ມີສະຕິຕໍ່ການຈັດຕັ້ງ ແລະ ມີຄຸນທາດການເມືອງຢ່າງໜັກແໜ້ນ, ເປັນການຝຶກຝົນດ້ານກຳລັງແຮງກາຍໃຫ້ນາຍ ແລະ ພົນທະຫານມີສຸຂະພາບແຂງແຮງ, ມີຄວາມແຂງແກ່ນ ເພື່ອກຽມພ້ອມຮັບໃຊ້ໜ້າທີ່ການເມືອງ ແລະ ກຽມພ້ອມສູ້ຮົບໃນທຸກເງື່ອນໄຂສະພາບການໃຫ້ທ່ວງທັນກັບເວລາ. ຕອນທ້າຍພິທີ ປະທານໄດ້ໂອ້ລົມບາງບັນຫາຕ້ອງໄດ້ເອົາໃຈໃສ່ ເປັນຕົ້ນແມ່ນການຕ້ອງໄດ້ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ໂດຍສະເພາະຂັ້ນໝູ່, ໝວດ, ພະນັກງານນັກຮົບຢູ່ພາຍໃນກົມກອງໃຫ້ມີຄຸນນະພາບ, ມີຄວາມອົດທົນ ແລະ ຝຶກແອບ, ຮ່ຳຮຽນໝູນໃຊ້ຫົວຄິດປະດິດສ້າງ, ປະຕິບັດຄຳຂວັນມູນເຊື້ອທີ່ວ່າ ເສຍນ້ຳເຫື່ອຢູ່ສະໜາມຫັດແອບ ດີກວ່າເສຍເລືອດຢູ່ສະໜາມຮົບ. ນອກຈາກນີ້ ຕ້ອງກຳແໜ້ນທາງດ້ານທິດສະດີ, ຫຼັກການພື້ນຖານຕ້ອງຄ່ອງແຄ້ວ, ມີໄຫວພິບ ແລະ ມີຄວາມສາມາດເພື່ອຮັບປະກັນໃນການປະຕິບັດໜ້າທີ່ວຽກງານວິຊາສະເພາະໃນຕໍ່ໜ້າ ແລະ ຍາວນານ ເພື່ອຮັບປະກັນຄວາມປອດໄພໃຫ້ໄດ້ 100 ສ່ວນ 100. ຕໍ່ໄປໃຫ້ບັນດາທ່ານຮັບຟັງພະຍາກອນອາກາດປະຈຳວັນທີ 14 ກໍລະກົດ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມດ້ວຍກຳລັງແຮງ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ ຕົກໜັກຢູ່ບາງບ່ອນ, ຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 14 ກໍລະກົດ 2026 ຫາເວລາ 7 ໂມງຂອງວັນທີ 15 ກໍລະກົດ 2026. ສະພາບອາກາດຂອງແຂວງຜົ້ງສາລີໄດ້ບັນດາເຈັດເມືອງ ຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ຈະມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງອຸນຫະພູມຕ່ຳສຸດ 15 ຫາ 17 ອົງສາ ແລະ ອຸນຫະພູມສູງສຸດລະຫວ່າງ 26 ຫາ 28 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18.0 ອົງສາ, ອຸນຫະພູມສູງສຸດຂອງວັນນີ້ 31.0 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ແຂວງຜົ້ງສາລີ 2.1 ມິນລີແມັດ, ເມືອງບຸນເໜືອ 0.1 ມິນລີແມັດ, ເມືອງຜົ້ງສາລີ 0.2 ມິນລີແມັດ, ເມືອງຍອດອູບໍ່ມີຝົນ, ເມືອງບຸນໃຕ້ 22.8 ມິນລີແມັດ, ເມືອງສຳພັນ 11.9 ມິນລີແມັດ, ເມືອງຂວາ 45.4 ມິນລີແມັດ, ເມືອງໃໝ່ 2.2 ມິນລີແມັດ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 14 ກໍລະກົດ 2026. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້. ວຽງສະຫວັນ ແລະ ຍິນໄຊ ອ່ານ.